ໂຮງຮຽນມັນກໍຈະເປັນແບບນີ້ເນາະພີ່ນ້ອງ. ບ່ອນນີ້ມັນກໍເປັນບ່ອນເຂົ້າເນາະພີ່ນ້ອງ. ປ້າ ພີ່ນ້ອງ ນີ້ເນາະ ບ່ອນນີ້ມັນກໍຈະເປັນບ່ອນແຕ່ງກິນເນາະພີ່ນ້ອງ. ບ່ອນແຕ່ງກິນນັກຮຽນນີ້ມັນກໍຍັງມີເນາະພີ່ນ້ອງ, ແຕ່ວ່າມື້ນີ້ບໍ່ມີຄົນຢູ່ເນາະພີ່ນ້ອງ ເສຍດາຍ. ເດີມບ່າວລາວໄດ້ໄປມື້ວັນສຸກເນາະ, ຖ້າໄປມື້ວັນຈັນວັນອັງຄານ ມັນອາດຊິເຈີນັກຮຽນຢູ່ນີ້ແຫຼະພີ່ນ້ອງເອີຍ. ບ່ອນນີ້ມັນກໍຈະເປັນບ່ອນ ດຽວເດີມບ່າວລາວຊິຢືນທາງນອກຖ່າຍເບິ່ງເນາະ. ເບິ່ງພີ່ນ້ອງເອີຍ ໂຕນີ້ຈະເປັນຫໍພັກຜູ້ຍິງເນາະ, ແຕ່ວ່າດຽວນີ້ເພິ່ນເມືອບ້ານໝົດ. ມັນກໍຈະປະມານນີ້ແຫຼະພີ່ນ້ອງ. ໂຕະຕັ່ງເນາະ ມັນກໍຈະເປັນໄມ້ແບບເພິ່ນເຮັດເອງນະພີ່ນ້ອງ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ, ບໍ່ວ່າຈະຢູ່ໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງເດີມບ່າວລາວອີກຄືເກົ່າເດີພີ່ນ້ອງ. ຕອນນີ້ເດີມບ່າວລາວໄດ້ໄປຮອດໂຮງຮຽນ ມ.ຕົ້ນ ວຽງແກ້ວເນາະພີ່ນ້ອງ. ໃນໂຮງຮຽນເພິ່ນຊິຂຽນຊື່ວ່າໂຮງຮຽນ ມ.ຕົ້ນ ວຽງແກ້ວ, ແຕ່ວ່າໃນບ້ານເພິ່ນຊິຂຽນວ່າບ້ານຕັງດູເນາະພີ່ນ້ອງ. ບ້ານຕັງດູ ເມືອງແບງ ແຂວງອຸດົມໄຊເນາະພີ່ນ້ອງ. ຊຶ່ງໂຮງຮຽນນີ້ມັນເປັນໂຮງຮຽນທີ່ເດີມບ່າວລາວໄດ້ຮຽນມາກ່ອນເນາະພີ່ນ້ອງ. ເດີມບ່າວລາວໄດ້ລົງໄປຮຽນໂຮງຮຽນບ່ອນນີ້ແຫຼະພີ່ນ້ອງ. ຊຶ່ງໂຮງຮຽນມັນຈະເປັນແນວໃດ ເດີມບ່າວລາວຊິຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຮັບຊົມນຳກັນເດີພີ່ນ້ອງ. ໂຮງຮຽນມັນກໍຈະເປັນແບບນີ້ເນາະພີ່ນ້ອງ. ບ່ອນນີ້ມັນກໍເປັນບ່ອນເຂົ້າເນາະພີ່ນ້ອງ. ປ້າ ພີ່ນ້ອງ ອັນນາ ສະໄໝຕອນເດີມບ່າວລາວຍັງຮຽນ ມັນກໍຍັງບໍ່ມີເນາະໂຕນີ້ນະ. ເພິ່ນອາດຊິໃຊ້ໄມ້. ໂຕນີ້ມັນກໍຈະເປັນປ້ອມຍາມເນາະພີ່ນ້ອງ. ປ້າ ປ້ອມຍາມ ເບິ່ງພີ່ນ້ອງເອີຍ ມັນກໍຈະປະມານນີ້ແຫຼະພີ່ນ້ອງ, ໂຮງຮຽນໃນເຂດຊົນນະບົດເນາະ. ດຽວເດີມບ່າວລາວຊິຖ່າຍຫໍພັກເນາະພີ່ນ້ອງ, ຫໍພັກທີ່ນັກຮຽນທີ່ຢູ່ບ້ານໄກເພິ່ນມາພັກມານອນເນາະພີ່ນ້ອງ, ມັນຊິເປັນແນວໃດ. ເພິ່ນລັອກເອົາໄວ້ເນາະພີ່ນ້ອງ. ເດີມບ່າວລາວກະບໍ່ກ້າເຂົ້າ ຢ້ານເພິ່ນວ່າເນາະພີ່ນ້ອງ. ເດີມບ່າວລາວຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງທາງນອກ. ໂຕນີ້ມັນກໍຈະເປັນຫໍພັກເນາະພີ່ນ້ອງ, ຫໍພັກຜູ້ຍິງແຫຼະພີ່ນ້ອງເອີຍ, ຫໍພັກຜູ້ຍິງໂຕນີ້ນະ. ແລ້ວມາເບື້ອງນີ້ເນາະ, ບ່ອນນີ້ມັນກໍຈະເປັນບ່ອນແຕ່ງກິນເນາະພີ່ນ້ອງ. ບ່ອນແຕ່ງກິນນັກຮຽນນີ້ມັນກໍຍັງມີເນາະພີ່ນ້ອງ, ແຕ່ວ່າມື້ນີ້ບໍ່ມີຄົນຢູ່ເນາະພີ່ນ້ອງ ເສຍດາຍ. ເດີມບ່າວລາວໄດ້ໄປມື້ວັນສຸກເນາະ, ຖ້າໄປມື້ວັນຈັນວັນອັງຄານ ມັນອາດຊິເຈີນັກຮຽນຢູ່ນີ້ແຫຼະພີ່ນ້ອງເອີຍ. ບ່ອນນີ້ມັນກໍຈະເປັນບ່ອນເຮັດກິນແຫຼະພີ່ນ້ອງ. ເບິ່ງ ມີບ່ອນທີ່ເຂົາດັງໄຟເນາະພີ່ນ້ອງ, ບ່ອນແຕ່ງກິນ. ແລະໂຕນັ້ນມັນກໍຈະເປັນຫໍພັກຜູ້ຍິງເນາະພີ່ນ້ອງ. ດຽວເດີມບ່າວລາວຊິຢືນທາງນອກຖ່າຍເບິ່ງເນາະ. ເບິ່ງພີ່ນ້ອງເອີຍ ໂຕນີ້ຈະເປັນຫໍພັກຜູ້ຍິງເນາະ, ແຕ່ວ່າດຽວນີ້ເພິ່ນເມືອບ້ານໝົດ. ແລ້ວໂຕນີ້ມັນກໍຈະເປັນຫໍພັກຜູ້ຊາຍເນາະພີ່ນ້ອງ, ຫໍພັກຜູ້ຊາຍ ມັນກໍຍັງມີເຄື່ອງຂອງເພິ່ນຢູ່ນີ້ແຫຼະພີ່ນ້ອງເອີຍ. ແຕ່ວ່າມື້ນີ້ເພິ່ນໄດ້ເມືອບ້ານ ເພິ່ນອາດຊິເກັບເມືອບ້ານໝົດເນາະ ເຄື່ອງຂອງ. ນີ້ພີ່ນ້ອງ ຫໍພັກຜູ້ຊາຍເນາະພີ່ນ້ອງ. ໂຕນີ້ມັນກໍຈະປະມານນີ້ແຫຼະພີ່ນ້ອງ, ໂຮງຮຽນໃນເຂດຊົນນະບົດເນາະ. ໂຮງຮຽນໃນເຂດຊົນນະບົດ. ປ້າ ພີ່ນ້ອງ ແລ້ວໂຕນີ້ມັນເປັນຫໍພັກ ຫຼືວ່າໂຮງຮຽນ ເດີມບ່າວລາວກໍຍັງບໍ່ຮູ້ເນາະ. ຕອນນັ້ນ ຕອນເດີມບ່າວລາວຍັງຮຽນ ມັນກໍຍັງບໍ່ສຳເລັດເນາະພີ່ນ້ອງ. ເດີມບ່າວລາວກໍບໍ່ກ້າເຂົ້າແລ້ວພີ່ນ້ອງ, ບໍ່ມີຄົນຢູ່ເນາະ, ນ້ອງນັກຮຽນກໍເມືອບ້ານໝົດພີ່ນ້ອງເອີຍ. ຫໍພັກເນາະ ແລ້ວໂຕນັ້ນມັນກໍຈະເປັນເຮືອນຂອງຄູອາຈານເພິ່ນແຫຼະພີ່ນ້ອງ, ສອງຫຼັງເນາະພີ່ນ້ອງ. ແລະໂຕນີ້ມັນກໍຈະເປັນຫໍພັກຂອງຄູອາຈານພີ່ນ້ອງ, ຫໍພັກຂອງຄູອາຈານ ເພິ່ນມານອນນີ້, ຄູອາຈານທີ່ຢູ່ບ້ານໃກ້ເນາະ. ທາງນີ້ມັນກໍຈະເປັນມີສະນ້ຳເນາະ, ບ່ອນເຂົາລ້ຽງປາແຫຼະພີ່ນ້ອງ. ບ່ອນນີ້ມັນກໍຈະເປັນເຮືອນຄົວຂອງຄູອາຈານພີ່ນ້ອງ ເຮືອນຄົວພີ່ນ້ອງເອີຍ. ດຽວເດີມບ່າວລາວຊິຖ່າຍໄປແບບຍາວໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ເຫັນນຳກັນ. ໂຮງຮຽນມັນກໍມີຫຼາຍຫຼັງຢູ່ເນາະ ມີສີ່ຫຼັງເນາະໂຮງຮຽນ. ຫຼັງນີ້ມັນກໍຈະເປັນໂຮງຮຽນຂອງຊັ້ນ ມ.4 ໂຮງຮຽນຊັ້ນ ມ.4 ເນາະພີ່ນ້ອງ ຫຼັງນີ້. ຫ້ອງນ້ຳມັນກະຍັງຢູ່ຫັ້ນເນາະພີ່ນ້ອງ. ຕອນເດີມບ່າວລາວຢູ່ມັນກະມີແລ້ວຫ້ອງນ້ຳຕົວນັ້ນເນາະພີ່ນ້ອງ. ບ່ອນນີ້ມັນກໍຈະເປັນເດີ່ນບ້ານແຫຼະພີ່ນ້ອງ. ພຸ້ນ ຫຼັງຕົວນັ້ນມັນຈະເປັນໂຮງຮຽນຊັ້ນ ມ.3 ເນາະພີ່ນ້ອງ ຕອນເດີມບ່າວລາວຮຽນ ແຕ່ວ່າຕອນນີ້ເພິ່ນອາດຊິປ່ຽນຫ້ອງກະບໍ່ຮູ້ພີ່ນ້ອງ. ຕົວນີ້ກະເປັນຊັ້ນ ມ.3 ເນາະ. ຕົວນີ້ມັນກໍຈະເປັນຊັ້ນ ມ.3 ຊັ້ນໜຶ່ງມັນມີສາມຫ້ອງເນາະພີ່ນ້ອງ ເພິ່ນເຮັດໃຫ້. ມ.1 ມີສາມຫ້ອງ ມ.2 ມີສາມຫ້ອງ ມ.3 ມີສາມຫ້ອງ ມ.4 ມີສາມຫ້ອງເນາະພີ່ນ້ອງ. ໂຕນີ້ມັນກໍເປັນຊັ້ນ ມ.3 ເນາະພີ່ນ້ອງເອີຍ. ຊັ້ນ ມ.3 ປ້າ ພີ່ນ້ອງເບິ່ງ ຈັກວ່ານ້ອງນັກຮຽນເພິ່ນຍັງຮຽນບໍ່. ມື້ນີ້ມັນກໍເປັນວັນສຸກເນາະພີ່ນ້ອງ ແລະ ໂຕນັ້ນມັນກໍເປັນຫຼັງໜຶ່ງເນາະ ຊັ້ນ ມ.3 ຄືກັນເນາະພີ່ນ້ອງ ຕອນເດີມບ່າວລາວຍັງຮຽນ. ຫຼັງນີ້ມັນກໍເປັນໂຮງຮຽນຊັ້ນ ມ.1 ທາງນັ້ນເນາະພີ່ນ້ອງ ຊັ້ນ ມ.1 ສາມຫ້ອງ ແລ້ວທາງນີ້ກໍຈະເປັນຊັ້ນ ມ.2 ສາມຫ້ອງເນາະ. ສະໄໝຕອນເດີມບ່າວລາວຮຽນເນາະພີ່ນ້ອງ ເບິ່ງ ມັນກໍຈະປະມານນີ້ແຫຼະພີ່ນ້ອງ ມ.1 ມ.2 ມ.3 ເບິ່ງ ມີຮອຍຂີດຮອຍຂຽນເບິດພີ່ນ້ອງເອີຍ. ກະປະມານນີ້ແຫຼະພີ່ນ້ອງ ໂຮງຮຽນໃນເຂດຊົນນະບົດ ມັນກະບໍ່ມີຫຍັງຫຼາຍດອກ ມີແຕ່ສ່ຳນີ້ກະດີແລ້ວພີ່ນ້ອງ ກະພູມໃຈແລ້ວພີ່ນ້ອງເອີຍ. ດີກວ່າບໍ່ມີເນາະພີ່ນ້ອງ ເດີມບ່າວລາວວ່າ ດີກວ່າບໍ່ມີ ມີສ່ຳນີ້ກະໂອເຄແລ້ວພີ່ນ້ອງ. ເບິ່ງໂຕະເບິ່ງຕັ່ງ ໂຕະຕັ່ງມັນກໍຈະເປັນແບບເຂົາເຮັດເອງເນາະພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງເພິ່ນລົງມາເຮັດເອງແບບນີ້ແຫຼະ ເອົາໄມ້ຢູ່ບ້ານ ເອົາໄມ້ຢູ່ເຮືອນຂອງຕົວເອງມາເຮັດເອງ ໃຊ້ເອງເນາະພີ່ນ້ອງ. ພີ່ນ້ອງ ໂຮງຮຽນແຕ່ລະຊັ້ນ ມັນກໍຈະປະມານນີ້ແຫຼະພີ່ນ້ອງ. ໂຕະຕັ່ງເນາະ ມັນກໍຈະເປັນໄມ້ແບບເພິ່ນເຮັດເອງນະພີ່ນ້ອງ. ຖ້າຜູ້ໃດມີລູກຫຼານເປັນນັກຮຽນ ຜູ້ນັ້ນກະອາດຊິເຄີຍຮູ້ເນາະ ເຮັດແບບເຮັດອັນນີ້ນະພີ່ນ້ອງເອີຍ. ໂຮງຮຽນ ມ.ຕົ້ນ ວຽງແກ້ວເນາະພີ່ນ້ອງ. ພີ່ນ້ອງ ເບິ່ງ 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 ສະໄໝຕອນເດີມບ່າວລາວຮຽນມັນກໍຄືແບບນີ້ແຫຼະພີ່ນ້ອງ ແຕ່ວ່າສະໄໝຕອນເດີມບ່າວລາວຮຽນໜັກກວ່ານີ້ອີກ ຊ່ວງ 2016 2017 ເນາະພີ່ນ້ອງ ຊ່ວງເດີມບ່າວລາວຍັງຮຽນມັນໜັກກວ່ານີ້ ແຕ່ວ່າດຽວນີ້ມັນກະຍັງມີໂຕະຕັ່ງແບບນີ້ແຫຼະພີ່ນ້ອງ ກະດີແລ້ວເນາະ ທີ່ໃຫ້ລູກຫຼານ ພໍ່ແມ່ ລູກຫຼານນ້ອງນັກຮຽນເຮົາໄດ້ມີໂຮງຮຽນຮຽນແບບນີ້. ເບິ່ງ ໂຮງຮຽນຈົນມ້າງເພໝົດ ສ່ຳນີ້ກະເອົາແລ້ວ ດີແລ້ວ ດີກວ່າບໍ່ມີໂຮງຮຽນຮຽນເນາະພີ່ນ້ອງ. ໄມ້ໂຕນີ້ກະຍັງຢູ່ເນາະ. ຊ່ວງນັ້ນເດີມບ່າວລາວມັກໄປນັ່ງຢູ່ນີ້ເນາະພີ່ນ້ອງ. ໂຮງຮຽນໃນເຂດຊົນນະບົດ ມັນກໍຈະປະມານນີ້ແຫຼະພີ່ນ້ອງ. ເອົາເນາະພີ່ນ້ອງ ຄລິບຂອງເດີມບ່າວລາວມັນກໍຊິຈົບລົງສ່ຳນີ້. ເປັນຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ກັບເດີມບ່າວລາວແດ່ເດີພີ່ນ້ອງ. ສະບາຍດີ.